ແລ້ວ ລູກໃພ້ຫຼານນາງນີ້ ຄັນໃກ້ບຸນກຸນສົງການໄດ້ຕຽມແລ້ວ ຕຽມສິ້ນ ຕຽມແພໄວ້ໄປສົມມາປູ່ຍ່າຕາຍາຍ ສົງນ້ຳຫອມໆ ແລ້ວກໍມາຍົກຂັນດອກໄມ້ເຜິ້ງທຽນໄປຄາລະວະສົມມາ ປູ່ເອີຍ ຍ່າເອີຍ ພໍ່ເຖົ້າແມ່ນາຍເອີຍ ກໍລະດູປີເດືອນຜ່ານພົ້ນໄປແລ້ວ ປີເກົ່ານະ ປີໃໝ່ມາຮອດ ລູກຫຼານກໍຢາກຢູ່ດີມີແຮງ ຊິມີຂັນດອກໄມ້ເຜິ້ງທຽນ ມາຂໍສົມບັດສົມມາ ຂໍບຸນຂໍຄຸນນຳ ຂໍໃຫ້ພໍ່ແມ່ປູ່ຍ່າຕາຍາຍອະໂຫສິກຳນຳເສຍ ເຖິງໂທດໂຜດລູກໂຜດຫຼານແລ້ວ ອັນໃດຊິເປັນບາບເປັນກຳ ກໍຂໍໃຫ້ມີເມດຕາທຳ ປົກຂະໝອມຈອມຂວັນລູກຫຼານເດີ ປູ່ຍ່າຕາຍາຍກໍຊື່ນອົກຊື່ນໃຈ ເຫັນລູກເຫັນຫຼານສະແດງຄວາມເຄົາລົບນັບຖືນັ້ນ ໃຫ້ສິນໃຫ້ພອນລູກຫຼານ ເທົ່ານັ້ນ ແລ້ວກໍແລ້ວ. ແຕ່ວ່ານິໄສຄົນເຮົາມັນມັກມ່ວນຄືເວົ້ານັ້ນແຫຼະ ນານມາ ນານມາແລ້ວ ລູກກໍຫຼາຍ ຫຼານກໍຫຼາຍ ໄປຫົດໄປສົງປູ່ຍ່າຕາຍາຍ ຫົດສົງຄູບາອາຈານ ແລ້ວກໍຫຍອກກັນໄປນຳແຫຼະ ເຈົ້າກໍສະໃສ່ຂ້ອຍ ຂ້ອຍກໍສະໃສ່ເຈົ້າ ເລິກມາກໍລາມພະລາມຈົວໄປຄູ່ມື້ນີ້ນະ. ຄວາມປະສົງຂອງຮີດຄອງກໍເທົ່ານັ້ນແຫຼະ ໃຫ້ສະແດງຄວາມຮູ້ບຸນຮູ້ຄຸນ ຜູ້ມີບຸນມີຄຸນ ໃຫ້ໄດ້ຂໍໂທດຂໍໂພຍນຳຜູ້ເຖົ້າຜູ້ແກ່ ຢ້ານມີບາບມີກຳ ໄປຕົບທາດຊາຍນຳວັດນຳວາ ເພື່ອຂົນເອົາຂີ້ດິນເຂົ້າໄປຖົມວັດຖົມວາ ໃຫ້ມັນຮາບຮຽງພຽງງາມງາມ ມັນເປັນບຸນເປັນກຸສົນ ກໍຖືກມ້າງຖືກເພໄປຍ້ອນພວກມ່ວນເບິດນະ. ເບິ່ງດູເດັກນ້ອຍຄູ່ມື້ນີ້ບໍ່ຮູ້ຈັກຖີບເດ້ ບໍ່ໄດ້ຈັກຊ້ຳຄວາມປະສົງນະ ມັນລຶບມັນລ້າງໄປໝົດ ຍ້ອນຫຍັງ? ຍ້ອນຄວາມມ່ວນ ມັນກາຍເປັນຂອງຫຼິ້ນໄປແລ້ວຄູ່ມື້ນີ້ ຫຼິ້ນກັນວ່າຊັ້ນ ຈົນລົ້ມຈົນຕາຍພຸ້ນແຫຼະ. ອັນນັ້ນມັນໂທດປະການທີສອງ ອັນນີ້ເດີ. ໂທດປະການທີສາມ ຄວາມມ່ວນຄວາມຊື່ນພາໃຫ້ສິ້ນ ພາໃຫ້ເປືອງ ໂດຍບໍ່ມີສາລະປະໂຫຍດຫຍັງແຫຼະ. ມັນມີມ່ວນມີຊື່ນແລ້ວ ເອົາແລ້ວ ເງິນຄຳກຳແກ້ວນີ້ ສະເພາະຄືດຽວນີ້ ສະໄໝນີ້ ຍຸກນີ້ ລູກຫຼາຍເທົ່າໃດກໍແຮ່ງຈ່າຍຫຼາຍແຫຼະ. ອີນາງກໍຂໍແດ່ອີແມ່ ຂ້ອຍຊິໄປເອົາບຸນ, ບັກຫຳກໍຂໍແດ່ອີແມ່ ຂ້ອຍຊິໄປເອົາບຸນ, ຫຼານກໍຂໍແດ່ແມ່ເຖົ້າ ຂ້ອຍ ໃຫ້ຂ້ອຍແດ່ພຸ້ນນະ. ໃຫ້ຜູ້ລະ 4000 5000 ຄູ່ມື້ນີ້ເງິນ 1,000 ເຂົາບໍ່ເອົາເດ້ເດັກນ້ອຍ, ຢ່າງຕ່ຳທີ່ສຸດກໍຕ້ອງໄດ້ໃຫ້ເຂົາເປັນ 5000 ພຸ້ນແຫຼະ. ເໝິດບຸນປາງໜຶ່ງເປັນ 50,000 60,000 ພຸ້ນແຫຼະ ອີ່ພໍ່ອີ່ແມ່ນະ. ແຕ່ວ່າຈ່າຍໄປໃຊ້ໄປກໍບໍ່ໄດ້ປະໂຫຍດອີ່ຫຍັງຄືນມາດອກ, ຂອງແນວເອົາໄປຫຼິ້ນ ສິ້ນເປືອງໄປອີກ. ອັນນີ້ເພິ່ນຈະວ່າພາໃຫ້ສິ້ນເປືອງໂດຍບໍ່ມີສາລະປະໂຫຍດ, ແທນທີ່ວ່າເງິນ 50,000 60,000 ເອົາໄວ້ຊື້ເສື້ອຊື້ແພນຸ່ງບໍ ເອົາໄວ້ຊື້ອາຫານການກິນ ສູ່ລູກສູ່ເຕົ້າ ສູ່ອ້າຍສູ່ນ້ອງກິນ ໃຫ້ມັນອີ່ມໜຳສຳລານ ໃຫ້ມີເຫື່ອມີແຮງ ໃຫ້ມີສຸຂະພາບເຂັ້ມແຂງ ບໍ່ໄດ້. ເອົາໄປພຸ້ນແຫຼະ, ຄັນຜູ້ບ່າວກໍໄປຫາຊື້ເບຍນຳຜູ້ສາວ, ເດັກນ້ອຍເຂົາກໍຫາຊື້ເຂົ້າປຸ້ນເຂົ້າປາດ ຫຼືວ່າເຂົ້າຕົ້ມເຂົ້າໜົມໄປຊັ້ນແຫຼະ ກໍໄດ້ສ່ຳນັ້ນແຫຼະ ປະໂຫຍດມັນນະ. ແຕ່ວ່າຄັນເບິ່ງແລ້ວຄັກໆ ແລ້ວບໍ່ມີສາລະ ບໍ່ມີປະໂຫຍດ. ເພິ່ນຈະວ່າຄວາມມ່ວນຄວາມຊື່ນເປັນເຫດໃຫ້ສິ້ນໃຫ້ເປືອງ ອັນໜຶ່ງລະ. ໂທດປະການທີສາມໄດ໋ນີ້ເດີ. ໂທດປະການທີສີ່ ຄວາມມ່ວນຄວາມຊື່ນເປັນການສ່ຽງຕໍ່ເຈັບຕໍ່ຕາຍເດ້. ບ່ອນໃດມີມ່ວນມີຊື່ນ ກໍພານຢາກໄດ້ຍິນໂລດແຫຼະ ຄືເອົາບຸນບ້ານນັ້ນ ເອົາບຸນບ້ານນີ້ ຟ້ອນລຳວົງບໍ ພວກໄວລຸ້ນກໍຍົກພວກຕີກັນ ຍ້ອນຍາດຜູ້ສາວລຳວົງກັນກໍມີ ຕີກັນຫົວລ້າງຄາງແຕກພຸ້ນແຫຼະ ຈົນໄດ້ຂຶ້ນໂລງຂຶ້ນສານ ເວົ້າຖ້ອຍເວົ້າຄວາມກັນພຸ້ນແຫຼະ ກໍມີ. ບາງເທື່ອກໍໄດ້ຍິນຂ່າວວ່າ ໂອ້ຍ ລົດຄວ່ຳ ພວກໄປເອົາບຸນ ລົດອີແຕນຄວ່ຳ ຂາຫັກຂາເພ ຮອດເຖິງຕາຍກໍມີນະ. ອັນນີ້ເປັນຄວາມຈິງແທ້ໆ ເຫັນບໍ່? ອັນເພິ່ນມ່ວນໜັກໆ ແຕ່ລະປີມ່ວນໜັກໆ ກໍແມ່ນມ່ວນບຸນປີໃໝ່ ບຸນກຸດສົງການເພິ່ນນີ້ແຫຼະ ພາກັນໄປຫາຫົດນ້ຳ. ປີໃດຊິບໍ່ໄດ້ຍິນ ໃນເມືອງສະຫວັນນະ ປີລະສາມສົບສີ່ສົບພຸ້ນແຫຼະ ຕົກລົດຕາຍ ລົດຕຳຕາຍ ລົດຢຽບຕາຍ ລົດຂວ້ຳຕາຍ ນຈັ່ງວ່າ ລົດເຊືອກຕາຍວ່າ ລົດເຊືອກລົງຕະຄອງ ຄໍຫັກຕາຍ. ມີແຕ່ພວກໄປມ່ວນທັງນັ້ນລະ. ຄັນເວົ້າທົ່ວປະເທດລາວເຮົານີ້ ປີໜຶ່ງໆ ມັນ 50 60 ພຸ້ນແຫຼະ ອັນຕາຍຍ້ອນມ່ວນ. ປະເທດເຂົາເຈົ້າຜູ້ຄົນຫຼາຍນີ້ ຄືຕົວຢ່າງບ້ານໃກ້ເຮືອນຄຽງເຮົານີ້ແຫຼະ ເມືອງໄທເມືອງລາງນີ້ ແຮ່ງຫຼາຍ ປີໜຶ່ງໆ ຕາຍຍ້ອນອຸບັດຕິເຫດມ່ວນຊື່ນນະ. ປີກາຍນີ້ກໍຄືຂ່າວວ່າ ເທົ່າໃດຄົນ 300-400 ພຸ້ນ 300-400 ສົບ. ສ່ວນເຈັບນັ້ນກໍເປັນແສນສອງແສນ ເຂົ້ານອນໂຮງພະຍາບານ ນອນໂຮງໝໍ. ອັນນີ້ແຫຼະມັນວ່າຄວາມມ່ວນເປັນການສ່ຽງຕໍ່ເຈັບ ຕໍ່ລົ້ມ ຕໍ່ຕາຍ ກໍຖືກ ອັນນີ້ກໍຖືກຄວາມເພິ່ນເນີ. ໂທດປະການທີຫ້າ ຄວາມມ່ວນຄວາມຊື່ນເປັນເຫດສະກັດກັ້ນການສ້າງສາພັດທະນາມ້າງເພ ຄວາມຈະເລີນ ຄວາມກ້າວໜ້າໃນການສ້າງສາພັດທະນາ ກັ້ນເວລາໃນການສ້າງສາພັດທະນາຄອບຄົວເຮືອນຊານບ້ານຊ່ອງ. ອັນນີ້ກໍເປັນຄວາມຈິງລະເດີ. ປະເທດຂອງເຮົານີ້ ປະເທດລາວເຮົານີ້ ຕົກຢູ່ໃນກຸ່ມປະເທດດ້ອຍພັດທະນາລ້າຫຼັງ. ເຮົາມາເບິ່ງສາເຫດຂອງພາໃຫ້ຊາດເຮົາດ້ອຍພັດທະນາລ້າຫຼັງນີ້ ກໍນອກຈາກວ່າລະດັບການຮ່ຳການຮຽນ ຫຼື ການສຶກສາບໍ່ພຽງພໍ ແລ້ວກໍມີເລື່ອງມ່ວນເລື່ອງຊື່ນນີ້ລະ ອັນໜຶ່ງເປັນປັດໄຈປະກອບເຂົ້າໃຫ້ໄດ໋. ມັນຊິຈະເລີນໄດ້ໃດ ຄົງບໍ່ມີເວລາເຮັດເວລາສ້າງ ມີແຕ່ເວລາມ່ວນ ມີແຕ່ເວລາໄປຫາທ່ຽວມ່ວນ ໄປຫາທ່ຽວຫຼິ້ນທ່ຽວຫົວນັ້ນແຫຼະ ເພິ່ນເອົາບຸນ ເພິ່ນວ່າໄດ໋. ລະດູແລ້ງນີ້ຕັ້ງແຕ່ເດືອນ 3 ຮອດເດືອນ 6 ເດືອນ 7 ພຸ້ນແລ້ວ ເວລາເພິ່ນໄປຫາມ່ວນຫາຊື່ນ. ຫາກວ່າໄປເອົາບຸນ ບ້ານນັ້ນເຮັດຂຶ້ນກໍໃສ່ສະຫຼາກກັນໄປ ໄປກັນວ່າຊັ້ນ. ແລ້ວໄປແລ້ວກໍບໍ່ໄດ້ເຮັດຫຍັງດອກ ບໍ່ໄດ້ເຮັດບຸນສິນກິນທານຫຍັງດອກ ພາກັນມ່ວນກໍມ່ວນນັ້ນແຫຼະ ໄປຟ້ອນໄປລຳໄປຮ້ອງໄປໂຮຫັ້ນແຫຼະ. ຫາກໄປກັນຢູ່ຈັ່ງຊັ້ນແຫຼະ ວິດບ້ານນີ້ກັບບ້ານນັ້ນຕໍ່ ວິດບ້ານນັ້ນບ້ານນີ້ຕໍ່ເນື່ອງກັນຢູ່ແຫຼະ ວ່າບໍ່ພໍສອງມື້ສາມມື້ໄປເອົາບຸນ ໄປສາມມື້ສີ່ມື້ໄປເອົາບຸນ ແລ້ວເອົາເວລາໃດມາສ້າງສາພັດທະນາຄອບຄົວເຮືອນຊານ? ມີແຕ່ໄປມ່ວນກໍໄປມ່ວນ ໄປເອົາບຸນນັ້ນແຫຼະ ຄືໄປເອົາໄປມ່ວນນະ. ພໍແລງ ແລງອັນນັ້ນ ບ່ອນມ່ວນບ່ອນຊື່ນກໍແມ່ນວັດແມ່ນວາ ແມ່ນບຸນແມ່ນທານນີ້ແຫຼະ ຄົນລາວ ຈົນວ່າຄົນເຂົ້າໃຈກັນຜິດໆ ວ່າບຸນຄືມ່ວນ ເຂົາເຂົ້າໃຈກັນນະ. ມ່ວນຢູ່ໝົດປີສີຊາດ ທັງໆທີ່ທຳມະຊາດກໍອຸດົມສົມບູນໄດ໋ ຕົ້ນໄມ້ ພູເຂົາເຫຼົ່າກາ ປ່າດົງພົງໄພ ໂອ້ຍ ກວ້າງຂວາງ ບໍ່ອຶດບໍ່ຢາກ ໄມ້ຕອກຂອກຕາ ກໍແຕ່ວ່າເບິ່ງສະຖານທີ່ຢູ່ທີ່ເຊົາຂອງຄົນລາວເຮົາແຕ່ກີ້ ແຕ່ບູຮານແຕ່ກີ້ແຮ່ງເຕັກແຫຼະ. ແທນທີ່ຈະເອົາເວລານະ ພາກັນໄປຫາເລື່ອຍໄມ້ໄຖກົບມາປຸກເຮືອນສ້າງຊານໃຫ້ມັນສະຫງ່າລາສີ ເປັນທີ່ຈະເລີນຫູຈະເລີນຕາຂອງເຈົ້າຂອງກໍບໍ່ໄດ້ ມັນບໍ່ມີເວລາ ມັນມີແຕ່ເວລາໄປມ່ວນ ກໍເສຍເວລາເລີຍເດ້. ຫາເງິນຫາຄຳກໍບໍ່ເປັນອີກ ມີແຕ່ຈາກັນເລື່ອງມ່ວນເດ້ ຄົນລາວເຮົາແຕ່ກີ້ ບໍ່ໄດ້ຈາດອກເລື່ອງຊິຫາເງິນຫາຄຳນັ້ນ. ດຽວນີ້ກໍໄຄໆແດ່ ຕື່ນແດ່ຈັກໜ່ອຍ ສວ່າງແດ່ຈັກໜ່ອຍ ສ່າງສວ່າງເມົາມ່ວນ ໄຄໆຂຶ້ນແດ່ແລ້ວ ຍັງຮູ້ຈັກຫາເງິນຫາຄຳ ຍັງຮູ້ຈັກສ້າງຈັກແປງເຮືອນຊານລານແປ້ນໃຫ້ຈົບໃຫ້ງາມ ກໍສະແດງວ່າສວ່າງເມົາໄປຫຼາຍເຕີບແລ້ວ. ຄົນບູຮານເຮົາແຕ່ກີ້ຕັ້ງເມົາອີ່ຫຼີໃດ໋ ເມົາມ່ວນເມົາຊື່ນ ມັນພິລຶກພິລັ່ນອີ່ຫຼີໃດ໋ ບໍ່ໄດ້ຈາແລ້ວອັນອື່ນນະ ຈາແຕ່ຫາມ່ວນຫັ້ນແຫຼະ ຖາມຂ່າວບຸນບ້ານໃດເຮີ້ຍ ບຸນບ້ານນັ້ນມື້ໃດເຮີ້ຍ ບຸນບ້ານນັ້ນບ້ານນີ້ມື້ໃດເຮີ້ຍ ຖາມຫາຊັ້ນ ກໍສະແດງວ່າຖາມຫາບ່ອນມ່ວນແລ້ວ ອັນຖາມຫາບຸນນະ. ເມົາບໍ່ສວ່າງ ເມົາບໍ່ເຊົາແລ້ວ ໄປກັນຈັ່ງຊັ້ນແຫຼະ. ອັນນັ້ນແຫຼະ ເອີ້ນວ່າຄວາມມ່ວນຄວາມຊື່ນເປັນເຫດທຳລາຍຄວາມກ້າວໜ້າໃນການສ້າງສາພັດທະນາ ໄປ ປັນການຕັດຮອນເວລົມເວລາໃນການເຮັດການສ້າງ ກໍມັນຖືກ ອັນນີ້ກໍໄດ້ ບໍ່ແມ່ນຜິດໃດ໋. ອັນຜູ້ຍັງເມົາຢູ່ກໍຄືວ່ານີ້ແຫຼະ ຟັງແລ້ວກໍ ໂອ້ຍ ຍາທ່ານເວົ້າບໍ່ຖືກດອກ ເພາະວ່າບໍ່ໃຫ້ມ່ວນໃຫ້ຊື່ນໄດ້ ມັນຊິເປັນ ເພາະວ່າໂລກເຂົາມ່ວນກັນທັງໂລກ ຊິບໍ່ໃຫ້ພາກັນມ່ວນ ບໍ່ໃຫ້ໄປເຮັດມ່ວນ ມັນນັ້ນຊິໄດ້ ເພາະວ່າແຫຼະ ກໍສະແດງວ່າໝໍນັ້ນຍັງເມົາຢູ່ແຫຼະ. ຜູ້ໃດບໍ່ເຫັນດີບໍ່ເຫັນພ້ອມຕາມທີ່ຍາທ່ານສະແດງມານີ້ ກໍສະແດງວ່າຜູ້ນັ້ນຍັງມືດຍັງເມົາ ເມົາບໍ່ທັນສວ່າງເດີ. ຫວ່າງເດືອນ 10 ກາງພັນສາ ປີ ພ.ສ. 2545 ນີ້ລະ ຍາທ່ານໄປເທດຢູ່ບ້ານພູມມະເຈດີ ເມືອງພູມມະເຈດີແຕ່ກີ້ນະ ບ້ານຄໍບ້ານນານີ້ແຫຼະ. ເພິ່ນປະກາດກັນມາຟັງເທດ ທັງພະສົງອົງຄະເຈົ້າອອກຕົນ ຍາດໂຍມແຕ່ລະບ້ານ ແຕ່ລະບ້ານ ລະບ້ານລະສອງຄົນກໍມີ ສາມຄົນກໍມີ ເຖົ້າແກ່ນຳແນວໂຮມ ສິລະວັດ ປຸກບ້ານ ພາກັນໄປຟັງ. ຍາທ່ານກໍເທດເລື່ອງເຮັດບຸນສິນກິນທານ ເທດເລື່ອງຮັກສາວັດວາສາສະໜານີ້ແຫຼະ. ສຸດທ້າຍຍາທ່ານກໍເລີຍຂໍແຜ່ເດີ ຍາທ່ານຍາຄູກໍດີ ອອກຕົນຍາດໂຍມທັງຫຼາຍກໍດີ ແຕ່ນີ້ຕໍ່ໄປ ນັບແຕ່ປີນີ້ລະເປັນຕົ້ນໄປ ຍາທ່ານຈະຂໍແຜ່ ຢ່າເອົາວັດເປັນບ່ອນຫຼິ້ນ ຢ່າເອົາຫໍແຈກເປັນບ່ອນຄົບບ່ອນງັນ ຢ່າເອົາເຫຼົ້າມາກິນໃນຫໍແຈກ ຢ່າເອົາເຫຼົ້າມາຂາຍໃນຫໍແຈກເດີ ໃຫ້ພາກັນປະຕິບັດໄດ໋. ເພາະວ່າວັດນັ້ນບໍ່ແມ່ນບ່ອນຫຼິ້ນ ຫໍແຈກນັ້ນບໍ່ແມ່ນບ່ອນແຈກເຫຼົ້າແຈກຢາ ເພິ່ນສ້າງມາໃຫ້ເປັນບ່ອນແຈກສິນແຈກທຳ ແຈກບຸນແຈກທານ ຖືວ່າເປັນສະຖານທີ່ເຄົາລົບນົບໄຫວ້ ເປັນສະຖານທີ່ສັກສິດນະ ໄປຂຶ້ນໄປຫັ້ນຕ້ອງໃຫ້ມີຄວາມອ່ອນນ້ອມຖ່ອມໂຕ ຮູ້ຈັກນົບຮູ້ຈັກໄຫວ້. ແມ່ນບໍ່ ເພິ່ນສ້າງພຸດທະຮູບໄວ້ນະ ເອົາພຸດທະຮູບໄປຕັ້ງໄວ້ ບາງບ້ານກໍໄດ້ໃນຫໍແຈກ ຕັ້ງໄວ້ເພື່ອຫຍັງ? ກໍເພື່ອເຕືອນໃຫ້ຮູ້ວ່າໃນນີ້ນະບ່ອນເຄົາລົບເນີ ບ່ອນນົບບ່ອນໄຫວ້ເນີ ບ່ອນແຈກສິນແຈກທຳເນີ ບ່ອນແຈກບຸນແຈກທານເນີ ນະ. ແຕ່ວ່າພວກມ່ວນນະ ພວກເມົາມ່ວນນະ ມັນບໍ່ຮູ້ຈັກສະຖານທີ່ເຄົາລົບ ມັນກໍບໍ່ເຄົາລົບ ຄືເວົ້ານີ້ແຫຼະ ມັນເມົາ ມັນຍັງເມົາມ່ວນ. ຍາທ່ານຂໍແຜ່ແນວນັ້ນແລ້ວ ຢ່າເຮັດອີກແຕ່ນີ້ຕໍ່ໄປເນີ ຂໍແຜ່ ວ່າຊັ້ນນະ. ບັດເຂົາເຈົ້າເມືອລະ ມີບາງບ້ານສົ່ງຂ່າວມາຕາມທີຫຼັງ ສົ່ງຄວາມຕຳໜິຕິຊົມມາຕາມທີຫຼັງ ໂອ້ຍ ຍາທ່ານ